ເທຣດງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ. ມາຕໍ່ EP ທີ 31 ກັນທຸກຄົນ. ເອີ້ນວ່າເຮົາກໍມາໄດ້ໄກສົມຄວນນະທຸກຄົນເນາະ ໃນງົບ 100 ຫຼຽນນີ້. ເອີ້ນວ່າກໍປະຄັບປະຄອງ ບາງຮອບກໍອີຫຼະອີເຫຼືອຄືດຽວເນາະ. ແລ້ວກໍມາຮອບນີ້ເຮົາຈະມາຕໍ່ກັນ ມາສືບຕໍ່ກັນເນາະທຸກຄົນເນາະ. ເຊິ່ງວ່າໃນການເທຣດນີ້ ສຸທີກໍພະຍາຍາມເນາະ ປະຄັບປະຄອງພອດ ເອີ້ນວ່າເຮັດໃຫ້ທຸກຄົນໄດ້ເຫັນເນາະ ເພາະມີຫຼາຍຄົນທັກຖາມເຂົ້າມາວ່າ ເອີຍ ສຸຊີ ເຮົາມີງົບ 100 ຫຼຽນ ເຮົາເກັບກຳໄລມື້ລະ 5 ຫຼຽນ ມັນສ່ຽງຫຼາຍບໍ່? ມັນເປັນເປົ້າທີ່ສູງບໍ່? ຂໍບອກກ່ອນເລີຍວ່າ ມັນເປັນເປົ້າກຳໄລທີ່ຄ່ອນຂ້າງສູງເລີຍເນາະ. ແຕ່ວ່າສາເຫດອັນເດີ ສຸຊີຈຶ່ງມາເຮັດໃຫ້ເບິ່ງໃນນີ້ ກໍຍ້ອນວ່າຫຼາຍຄົນສົງໄສ ແລ້ວກະສຸຊີກະຢາກມາເຮັດເນາະ ເອີ້ນວ່າເປັນບົດພິສູດ ຫຼືວ່າບົດທ້າທາຍຂອງຕົວເອງພ້ອມນະທຸກຄົນເນາະ ວ່າງົບສ່ຳນີ້ ຕັ້ງເປົ້າກຳໄລສ່ຳນີ້ ມັນຊິລອດໄປຮອດເທົ່າເລີ ຊິຮອດ EP ທີ່ເທົ່າເລີເນາະ ເອີ້ນວ່າເປັນ challenge ພ້ອມເດີ. ແລ້ວກະທຸກຄົນເນາະທີ່ສົງໄສຢູ່ ທີ່ມາເຫັນຄລິບນີ້ ກໍຈະໄດ້ມີຄວາມຮູ້ເນາະໃນການບໍລິຫານ ຫຼືວ່າໄດ້ຄວາມຮູ້ຈາກການວິເຄາະກຣາຟຂອງສຸຊີເນາະທຸກຄົນເນາະ ເບິ່ງແນວໂນ້ມຕະຫຼາດອະໄລຕ່າງໆ. ແນ່ນອນ ເຈົ້າບໍ່ໄດ້ຫຼາຍ ເຈົ້າກໍອາດຊິໄດ້ໜ້ອຍເນາະ ຖ້າວ່າມາເບິ່ງຄລິບສຸຊີແລ້ວເຈົ້າຕັ້ງໃຈເບິ່ງເດີ. ແລະສຳລັບຄົນທີ່ເບິ່ງແລ້ວຍັງບໍ່ເຂົ້າໃຈເນາະ ຫຼືວ່າຍັງມີເລື່ອງຂ້ອງຄາໃຈຢາກສອບຖາມ ກໍສາມາດເມັ້ນເຂົ້າມາເນາະ ສາມາດເມັ້ນເຂົ້າມາ ຫຼືວ່າບໍ່ສະດວກເມັ້ນກໍ ຫຼືວ່າແຊັດເຂົ້າມາໄດ້ເນາະ ແຊັດເຂົ້າມາປຶກສາສ່ວນໂຕເລີຍກໍໄດ້ ເຟສບຸກສ່ວນໂຕ ເອີ້ນວ່າຢູ່ໜ້າໂປຣໄຟເນີ ເອີ້ນວ່າສາມາດທັກເຂົ້າມາໄດ້ຕະຫຼອດ 24 ຊົ່ວໂມງເລີຍເນາະ. ເອີ້ນວ່າເຈົ້າບໍ່ໄດ້ເສຍຄ່າຮຽນເນາະ ແລ້ວກໍບໍ່ໄດ້ເສຍຄ່າມາປຶກສາເລີຍດອກ ປຶກສາຟຣີເນາະ. ເຊິ່ງວ່າແນ່ນອນໃນການທີ່ວ່າມາເຮັດຄລິບ ຫຼືວ່າມາໃຫ້ຄວາມຮູ້ ມາສອນອະໄລຕ່າງໆ ສຸຊີກໍບໍ່ໄດ້ເກັບເງິນນຳທຸກຄົນທີ່ວ່າມາຮຽນນຳສຸຊີເນາະ ເພາະວ່າສຸຊີຈະໄດ້ຈາກແພລດຟອມຢູ່ແລ້ວເນາະ. ເວລາທີ່ມີຄົນມາສະໝັກຜ່ານລິງຂອງສຸຊີ ສຸຊີກໍຈະໄດ້ຄ່າຄອມມິດຊັນເນາະ ຈາກປະລິມານການເທຣດທັງໝົດຂອງຜູ້ນັ້ນ ກໍຄື 1.2% ບໍ່ໄດ້ຫຼາຍເນາະທຸກຄົນເນາະ ໄດ້ແຕ່ 1.2% ຂອງປະລິມານການເທຣດທັງໝົດເທົ່ານັ້ນເນາະ. ກໍຍ້ອນເຫດຜົນນີ້ເນາະ ສຸຊີຈຶ່ງບໍ່ໄດ້ເກັບເງິນນຳຄົນທີ່ມາສຶກສາມາຮຽນນຳສຸຊີເດີ ໃຫ້ເຂົ້າໃຈລັກສະນະແບບນັ້ນ. ແນ່ນອນເວລາທີ່ສຸຊີເຂົ້າມາໃນຕະຫຼາດ ສຸຊີກະເອີ້ນວ່າຈະເລີ່ມເນາະ ມາປັບເງິນສາກ່ອນ ອັນດັບແລກເລີຍ ປັບເງິນໃຫ້ເປັນ 1 ຫຼຽນເນາະ ເພາະວ່າເຮົາຊິມາເທຣດບໍລິຫານທຶນແບບສະໄຕສຸຊີກັນທຸກຄົນ ເອີ້ນວ່າມາຄູນເງິນແບບຫັກລ້າງເອົາເນາະທຸກຄົນເນາະ. ເຊິ່ງວ່າໃນການຄູນເງິນງົບ 100 ຫຼຽນນີ້ ສຸຊີແບ່ງອອກມາເປັນຫົກໄມ້ເນາະ ແກ້ມື ຫຼືວ່າຫົກໂອກາດທຸກຄົນ ກໍຄື 1 ຫຼຽນເທົ່າກັບໜຶ່ງໂອກາດເນາະທຸກຄົນເນາະ ໃຫ້ເຂົ້າໃຈລັກສະນະແບບນັ້ນເດີ. ແນ່ນອນຫຼັງຈາກທີ່ປັບເງິນປຸບນີ້ ສຸຊີກໍຈະບໍ່ຟ້າວທີ່ຈະມາກົດຊື້ກົດຂາຍອະໄລຕ່າງໆເນາະ. ແນ່ນອນເຮົາຈະຕ້ອງມາເບິ່ງເງື່ອນໄຂ ມາຕັ້ງຂໍ້ເງື່ອນໄຂກຳນົດອະໄລຂອງເຮົາສາກ່ອນເນາະ. ສຸຊີເທຣດມາຈົນມາຮອດ EP ນີ້ ສຸຊີໃຊ້ພຽງແຕ່ເທັກນິກດຽວ ກໍຄືຕາມແທ່ງທຽນທຸກຄົນເດີ. ຕາມແທ່ງທຽນຄືເລີຍ ຄືມັນເປັນແທ່ງຂຽວກໍກົດຊື້ ເປັນແທ່ງແດງກໍກົດຂາຍເນາະ. ແລ້ວເງື່ອນໄຂທີ່ສຸຊີຊິໃຊ້ເທັກນິກນັ້ນ ເງື່ອນໄຂແລກກໍຄື ມັນຕ້ອງເປັນແທ່ງທຽນທີ່ສົມບູນເນາະ ສົມບູນເປັນແທ່ງຍາວ ຫຼືວ່າແທ່ງເຕັມດີ ບໍ່ຖິ້ມໄສ້ຍາວເກີນໄປ ບໍ່ເອົາໄດ້ເນາະທຸກຄົນເນາະ. ທີ່ວ່າມັນເປັນແທ່ງນ້ອຍໆ ແລ້ວຖິ້ມໄສ້ຍາວ ຊ່ວງຕະຫຼາດແບບນັ້ນບໍ່ເອົາເດັດຂາດເນາະ. ທຸກຄົນສັງເກດເບິ່ງໃນຊ່ວງນີ້ເນາະ ມີການດີດໂຕນ້ອຍ ດີດຕຸບຕັບຕຸບຕັບແນວນີ້ ອັນນີ້ກໍບໍ່ເອົາເນາະ ຄ່ອນຂ້າງສ່ຽງ. ແລ້ວເງື່ອນໄຂໂຕທີສອງ ເງື່ອນໄຂຕໍ່ໄປ ກໍຄືຊ່ວງຕະຫຼາດເນາະ ແພັດເທີນແທ່ງທຽນມັນຕ້ອງເປັນແພັດເທີນທີ່ວ່າສາມແທ່ງລຽງດຽວຂຶ້ນໄປເນາະ. ບໍ່ວ່າຈະເປັນແທ່ງຂຽວກໍຕ້ອງມີແທ່ງຂຽວລຽງດຽວສາມແທ່ງຂຽວຂຶ້ນໄປ ໂດຍທີ່ບໍ່ມີແດງຂັ້ນເນາະ. ຖ້າເປັນແທ່ງແດງເດ ມັນກໍຕ້ອງມີແທ່ງແດງລຽງດຽວ ເປັນສີດຽວສາມແທ່ງລົງໄປເນາະ ໂດຍທີ່ບໍ່ມີຂຽວມາຂັ້ນກາງເນາະ. ເປັນສີ່ແທ່ງຫ້າແທ່ງຂຶ້ນໄປແຮ່ງດີເນາະ. ອັນນີ້ຄືເງື່ອນໄຂຕົວທີສອງຂອງເຮົາ. ແລ້ວເຮົາຈະມາເລີ່ມເນາະ ມາເລີ່ມເລືອກເບິ່ງຫຼຽນສາກ່ອນ ກໍຄືຫຼຽນຕົວນີ້ ທຸກຄົນສັງເກດເຫັນໄດ້ເລີຍເນາະວ່າມັນກຳລັງເປັນແທ່ງທຽນສະຫຼັບເນາະ. ມັນກໍອາດຈະບໍ່ເໝາະກັບເທັກນິກຕາມແທ່ງທຽນເຮົາເດີທຸກຄົນເດີ. ໃນຊ່ວງແບບນີ້ ຄັນວ່າເຮົາມາເຂົ້າຈັງຫວະນີ້ປຸບນີ້ແມ່ນແນ່ນອນເນາະ ໂອກາດທີ່ຈະເສຍນີ້ມີສູງເລີຍ. ດຽວສຸຊີຈະມານັບໃຫ້ເບິ່ງເນາະ ຖ້າສຸຊີເຂົ້າມາຊິພາດຈັກອໍເດີ ໜຶ່ງອໍເດີນີ້ ສອງ ສາມ ສີ່ ຫ້າ ພາດຫ້າອໍເດີນີ້ທຸກຄົນເນາະ. ກໍຄືຖ້າຫາກວ່າສຸຊີເຂົ້າອໍເດີນີ້ນະ ຕັ້ງແຕ່ອໍເດີແລກຢູ່ບ່ອນສຸຊີມາກນີ້ເນາະ ກໍຄືສຸຊີພາດໄປແລ້ວຫ້າໄມ້ ຍັງເຫຼືອແຕ່ໄມ້ດຽວທີ່ວ່າຈະແກ້ມືເນາະ. ຍ້ອນສາເຫດອັນນີ້ແຫຼະ ສຸຊີຈຶ່ງວ່າເຂົ້າມາແລ້ວເຈົ້າຕ້ອງເບິ່ງເນາະ ແພັດເທີນແທ່ງທຽນ ຫຼືວ່າຊ່ວງນີ້ມັນເປັນແພັດເທີນຄູ່ບໍ່ ຫຼືວ່າມັນເປັນຕະຫຼາດສະຫຼັບອະໄລຕ່າງໆ ເຈົ້າຕ້ອງເຂົ້າໃຈເນາະທຸກຄົນເນາະ. ອັນນີ້ຕ້ອງຮູ້ສາກ່ອນເນາະ ກ່ອນທີ່ຈະໃຊ້ເທັກນິກໂຕນີ້ເນາະ. ມັນຊິເວີກບໍ່ເວີກນະ ເທັກນິກມັນຂຶ້ນກັບຜູ້ໃຊ້ເນາະທຸກຄົນເນາະ ຂຶ້ນກັບເຮົາໃຊ້ຖືກຊ່ວງຈັງຫວະຂອງຕະຫຼາດ ຖືກອາລົມຂອງຕະຫຼາດເດີທຸກຄົນເດີ. ກໍຄືບາງຄົນຖາມເນາະວ່າເທັກນິກໂຕເລີແບບແມ່ນຢຳເປະໆ 100% ເທັກນິກໂຕເລີເວີກທີ່ສຸດ ມັນບໍ່ສາມາດທີ່ຈະກາຣັນຕີໄດ້ ເພາະວ່າແຕ່ລະຄົນມັນເໝາະບໍ່ຄືດຽວເນາະທຸກຄົນເນາະ ແຕ່ລະຄົນຖະໜັດບໍ່ຄືດຽວ. ແນວສຸຊີເວົ້າແຫຼະ ເທັກນິກນະ ຖາມວ່າຮູ້ຫຼາຍມັນດີບໍ່? ກໍດີເນາະ ແຕ່ຖ້າຈະໃຫ້ດີແທ້ນະ ເຈົ້າບໍ່ຈຳເປັນຕ້ອງຮູ້ຫຼາຍເທັກນິກ ເຈົ້າຮູ້ພຽງແຕ່ໜຶ່ງເທັກນິກ ຫຼືວ່າສອງເທັກນິກກໍພໍແລ້ວ. ພຽງແຕ່ວ່າເຈົ້າຕ້ອງຮູ້ກ່ຽວກັບມັນແທ້ໆເນາະ ຮູ້ເຖິງຂັ້ນວ່າຊຳນານເນາະ ຮູ້ຂໍ້ດີຂໍ້ເສຍຂອງມັນ ຮູ້ວ່າຄວນໃຊ້ໃນຊ່ວງແບບໃດມັນຊິເວີກ ໃຊ້ຊ່ວງໃດແລ້ວມັນຊິໄດ້ຜົນ ຫຼືວ່າໃຊ້ຊ່ວງໃດມັນຊິສ່ຽງເກີນໄປ. ເຮົາຕ້ອງຮູ້ເຖິງຂັ້ນແບບນັ້ນເນາະທຸກຄົນເນາະ ມັນຈຶ່ງແບບເວີກເດ້ທຸກຄົນ ສຳລັບເທັກນິກນະ. ມາ ດຽວເຮົາຈະມາເລີ່ມກັນ ແລ້ວໃນການໃຊ້ເທັກນິກນະ ກໍຄືເຮົາຕ້ອງໃຊ້ແບບໃຫ້ມັນສຸດເນາະທຸກຄົນເນາະ. ບໍ່ເຮັດໄດ້ວ່າ ໃຊ້ເທັກນິກແດ່ ວິເຄາະແດ່ ໃຊ້ເທັກນິກແດ່ ວິເຄາະແດ່ ມັນບໍ່ໄດ້ເນາະ. ເພາະວ່າໃນການໃຊ້ເທັກນິກບາງເທື່ອມັນອາດຈະຝືນເຈີຂອງເຮົາ ຝືນການວິເຄາະຂອງເຮົາເນາະ ແຕ່ເຮົາກໍຕ້ອງໄດ້ໄປໃຫ້ມັນສຸດໄດ໋ ໃນການເລືອກໃຊ້ເທັກນິກແລ້ວ. ຖ້າຫາກວ່າເຈົ້າບໍ່ໃຊ້ເທັກນິກ ເຈົ້າຊິວິເຄາະເອງ ເຈົ້າກໍວິເຄາະເອງໂລດເນາະ. ເພາະວ່າມັນຈະແບບ ບາງເທື່ອເຈົ້າໃຊ້ເທັກນິກຕາມແທ່ງທຽນ ຈະພາດມາສີ່ໄມ້ແລ້ວ ໄມ້ທີຫ້ານະ ຄັນເຈົ້າຕາມເທັກນິກນະ ເຈົ້າວິນ ແຕ່ເຈົ້າໄປວິເຄາະເອງ ເຈົ້າພາດ ມັນກໍເສຍດາຍເນາະທຸກຄົນເນາະ. ດຽວມາສັງເກດເບິ່ງເດີ ຊ່ວງນີ້ເຮົາປັບໂຕເປັນສາມແທ່ງທຽນແລ້ວ ແຕ່ເຮົາກໍຈະໄປເບິ່ງຫຼຽນໂຕອື່ນສາກ່ອນເນາະ. ຄັນວ່າມີຫຼຽນໂຕອື່ນທີ່ໂອເຄກ່ອນ ເຮົາກໍຈະມາເທຣດກັນ. ໂດດຄອຍນີ້ກໍຄ່ອນຂ້າງແບບກຽມຊິປັບໂຕເປັນເທຣນເນາະທຸກຄົນເນາະ ປັບໂຕເປັນເທຣນ. ແຕ່ວ່າສັງເກດເບິ່ງຫຼັງໆນີ້ ເບິ່ງການດີດໂຕຂອງກາບຄ່ອນຂ້າງດີດໂຕແຮງເນາະ. ເຮົາກໍຈະໄປເບິ່ງຫຼຽນໂຕອື່ນກ່ອນ ມັນອາດຈະມີຫຼຽນໂຕທີ່ເໝາະສົມ ຫຼືວ່າໂຕທີ່ໂອເຄກ່ອນເນາະ. ທຸກຄົນມາສັງເກດເບິ່ງ ອັນນີ້ຈະເປັນ BNB ສັງເກດເບິ່ງນີ້ເລີຍ ນີ້ ຄັນມາເຈີຊ່ວງຕະຫຼາດແບບນີ້ ຫຼີກລ່ຽງໂລດນະທຸກຄົນເນາະ ຫ້າມເຂົ້າໄປເທຣດເດັດຂາດເລີຍ. ທີ່ຫ້າມນີ້ມັນກໍບໍ່ໄດ້ສ່ຽງແບບສ່ຽງຕິດຄຸກຕິດຕະລາງ ສ່ຽງລົ້ມ ສ່ຽງເປັນສ່ຽງຕາຍເລີຍດອກ ສ່ຽງທີ່ຈະສູນເສຍເງິນຂອງເຮົາໄປນັ້ນເອງທຸກຄົນເນາະ. ມັນເປັນແທ່ງນ້ອຍໆນີ້ ມັນສາມາດທີ່ຈະດີດໂຕກັບໂຕໄປເປັນແທ່ງອື່ນ ຫຼືວ່າຜິດພັນໄປຈາກເທັກນິກຂອງເຮົາເນາະ ຫຼືວ່າວິເຄາະເອງ ກໍເຮັດໃຫ້ເຮົາແບບຫົວຮ້ອນໄດ້ງ່າຍທີ່ສຸດ ກາບລັກສະນະແບບນີ້ເນາະ. ເພາະສະນັ້ນເຮົາບໍ່ເທຣດເດີ ເຮົາຈະມາຕິດຕາມເບິ່ງເນາະ ຫຼຽນໂຕອື່ນກັນ. ມາເຈີນ້ຳມັນນີ້ແຮ່ງຮ້າຍເລີຍນະທຸກຄົນເນາະ. ເວລາທີ່ທຸກຄົນເຂົ້າມາເບິ່ງຕະຫຼາດປັບນີ້ ຢາກໃຫ້ແບບເຫັນປຸບແລ້ວໃຫ້ເຂົ້າໃຈປັບເລີຍ ກໍຄືເຂົ້າມາແລ້ວເບິ່ງການດີດໂຕຂອງກາບເນາະ ອັນໜຶ່ງວ່າມັນເປັນແທ່ງທຽນສົມບູນຫຼືບໍ່ ອັນທີສອງເບິ່ງມັນຖິ້ມໄສ້ ຖິ້ມໄສ້ຍາວປຸບນີ້ ເຮົາຮູ້ເລີຍວ່າມັນສະວິງຜັນຜວນເນາະ ເຮົາກໍບໍ່ເທຣດເລີຍ ເຮົາອອກຫ່າງໄກເລີຍ. ເອີ້ນວ່າເຂົ້າໃຈແບບງ່າຍໆເນາະ ບໍ່ຢາກໃຫ້ສັບສົນ ຫຼືວຸ່ນວາຍປານນັ້ນເນາະ. ຕາມທີ່ສັງເກດມານີ້ ໂຊລານາຄ່ອນຂ້າງໂອເຄກ່ອນໝູ່ທຸກຄົນ ມັນອາດຈະຖິ້ມໄສ້ເປັນບາງຄາວເນາະ ບາງຄັ້ງຄາວ ແຕ່ວ່າແພັດເທີນນີ້ມັນກໍເອີ້ນວ່າຕົງຕາມເງື່ອນໄຂຂອງເຮົາແລ້ວ. ມາສັງເກດເບິ່ງອໍເດີນີ້ເນາະ ແທ່ງນີ້ ຖ້າວ່າມັນເປັນແທ່ງແດງ ມັນເປັນຈຸດດີເລີຍທີ່ຊູຊີຈະເຂົ້າອໍເດີຂາຍໃນອໍເດີນີ້ ແຕ່ວ່າເນັດຄ້າງເນາະ ໜ້າຈະບໍ່ທັນແລ້ວລະ. ໂອ້ໂຫ ເນັດບ້ານຂ້ອຍຫົວຈະປວດ. ເປັນເລື່ອງຊູຊີຈຶ່ງຢາກຂາຍ ຫຼືວ່າຢາກເຂົ້າອໍເດີໃນຈຸດນີ້ ກໍຄືຊູຊີມາເຫັນແນວຕ້ານຢູ່ນີ້ທຸກຄົນ ນີ້ ມາເຫັນວ່າມັນເທລົງບ່ອນເລີຍ ແມ່ນແນວຕ້ານບ່ອນນັ້ນເດ້. ອັນນີ້ເປັນຖານແນວຕ້ານຄ່ອນຂ້າງແຂງແຮງເນາະທຸກຄົນເນາະ ສັງເກດເບິ່ງນີ້ ຄ່ອນຂ້າງແຂງແຮງເລີຍໃນຊ່ວງນີ້. ແນວຕ້ານກໍຄືອະດີດລາຄາ ໂຕທີ່ມັນເຮັດໄວ້ສູງສຸດເດີທຸກຄົນເດີ ໃນຊ່ວງນີ້ເທົ່ານັ້ນ ບໍ່ແມ່ນວ່າສູງສຸດຂອງທັງໝົດ ບໍ່ແມ່ນເນາະ ສູງສຸດຂອງຊ່ວງນີ້. ມາເບິ່ງມັນຊິດີດໂຕແນວເລີຍ ໂອ້ ຄ່ອນຂ້າງດີດໂຕແຮງເນາະທຸກຄົນເນາະ. ແຕ່ວ່າມັນກໍປິດແດງ ຖ້າວ່າເຂົ້າອໍເດີເມື່ອກີ້ທັນ ເຮົາວິນໄປແລ້ວເນາະ ຊະນະໄປແລ້ວ ເຮົາກໍໄດ້ຢຸດແລ້ວ. ໂອ້ ໜ້າເສຍດາຍເນາະທຸກຄົນເນາະ ກໍບໍ່ເປັນເລີຍ. ດຽວຈະມາເລີ່ມເຂົ້າກັນເມີເນາະ ດຽວຫຼັງຈາກທີ່ຕີແນວຕ້ານແລ້ວ ເຮົາກໍຕ້ອງມາຕີແນວຮັບພ້ອມເນາະ. ແນວຮັບນີ້ຊູຊີຈະເອົາປະມານນີ້ເນາະ ເອົາປະມານນີ້ຊະ ແລ້ວຊິປັບໃຫ້ເປັນສີຂຽວໃຫ້ເຂົ້າໃຈງ່າຍໆ. ໂອ້ ຖິ້ມໄສ້ຍາວແທ້ ມາດີດໂຕແຮງແທ້. ເຮົາຈະມາສັງເກດເບິ່ງເນາະ ຖ້າວ່າມັນທະລຸຂຶ້ນໄປເທິງ ເຮົາຈະຕາມຊື້ ຖ້າບໍ່ທະລຸນີ້ ເຮົາກໍກົດຕາມຂາຍ. ມັນມີແຮງຂາຍເຂົ້າມາທຸບມາແຮງໆ ເຮົາກໍຕາມຂາຍເລີຍໃນຊ່ວງນີ້ ແຕ່ຄ່ອນຂ້າງດີດໂຕແຮງເນາະ ແຕ່ວ່າບໍ່ກາຣັນຕີໄດ້ໃນຊ່ວງນີ້ວ່າມັນຊິວິນເນາະ ຫຼືວ່າມັນຊິເປັນຕາມເທັກນິກ ຫຼືວ່າເປັນຕາມທີ່ຊູຊີວິເຄາະ ກະຍັງສ່ຽງຢູ່ນະທຸກຄົນເນາະ. ເພາະສັງເກດເບິ່ງກາບນີ້ ມັນຄ່ອນຂ້າງດີດໂຕແຮງໃນຊ່ວງນີ້. ຖ້າວ່າດີດໂຕແຮງສອງສາມອໍເດີໄປ ຊູຊີກໍຈະຢຸດໃນການເທຣດຂອງຫຼຽນນີ້ເນາະ. ເຮົາຈະໄປເລືອກຫຼຽນໂຕທີ່ມັນບໍ່ຜັນຜວນຫຼາຍກວ່ານີ້ເດີ. ເຊິ່ງວ່າຊູຊີກໍບໍ່ໄດ້ວ່າຫວັງເອົາຫຼາຍອໍເດີດອກໃນການມາເທຣດເນາະ. ຊູຊີກໍຫວັງພຽງແຕ່ຊະນະອໍເດີດຽວເທົ່ານັ້ນຕໍ່ຮອບໜຶ່ງເນາະ. ໂອ້ໂຫ ອໍເດີນີ້ມີການດີດໂຕຊ່ວງທ້າຍໆ ກະປັບເງິນເປັນສອງຫຼຽນເລີຍເນາະ. ເມື່ອກີ້ເຮົາພາດໜຶ່ງຫຼຽນເດ້ ປັບເງິນເປັນສອງຫຼຽນເພື່ອຈະຄູນເງິນ ຫຼືວ່າແກ້ໄມ້ນີ້. ແຕ່ວ່າມັນດີດໂຕແຮງເນາະທຸກຄົນ ເຮົາສັງເກດເບິ່ງ ມັນດີດໂຕແຮງເລີຍຊ່ວງນີ້. ມາສັງເກດເບິ່ງດີໆວ່າມັນຈະເປັນແນວໃດ. ຕາມທີ່ຊູຊີເບິ່ງເດີ ຄັນວ່າຊູຊີເຄີຍພົບເຄີຍເຈີມາເນາະ ມັນເປັນແພັດເທີນເດີທຸກຄົນເດີ. ເປັນແພັດເທີນສາມແທ່ງທຽນເນາະ. ຖ້າວ່າແທ່ງນີ້ປິດຂຽວນີ້ ຊູຊີຈະຕາມຊື້ເນາະ. ຖ້າປິດແດງ ຊູຊີຈະບໍ່ອອກອໍເດີເລີຍເດີ. ສັງເກດເບິ່ງ ໂອເຄ ເປັນຂຽວ ກໍຕາມຊື້ຂຶ້ນໄປເລີຍເນາະ. ຖາມວ່າສ່ຽງບໍ່? ໃນຈຸດນີ້ກໍສ່ຽງຢູ່ເນາະ ເພາະວ່າມັນໄປຕຳແນວຕ້ານເດ້ ຕຳເສັ້ນສີແດງ ແນວຕ້ານທີ່ຊູຊີກຳນົດໄວ້ໃນຊ່ວງນີ້. ແລ້ວມັນກົດລາຄາລົງມາ ມັນກໍມີໂອກາດທີ່ຈະກັບໂຕລົງມາຫາແນວຮັບເນາະ. ແລ້ວຖາມວ່າມີໂອກາດກັບໂຕຂຶ້ນໄປປິດຂຽວໄດ້ບໍ່? ກໍມີຄືດຽວເນາະທຸກຄົນເນາະ. ເພາະວ່າອະໄລກໍເກີດຂຶ້ນໄດ້ໃນວົງການການເທຣດ ມັນບໍ່ມີອະໄລແນ່ນອນ. ແພັດເທີນສາມແທ່ງທຽນທີ່ຊູຊີເວົ້າກໍຄືມັນເປັນສາມແທ່ງແດງ ແລ້ວມັນມາເປັນສອງແທ່ງຂຽວ ມັນກໍມີໂອກາດມີແນວໂນ້ມທີ່ຈະເປັນແທ່ງຂຽວອີກແທ່ງໜຶ່ງ ຄືເປັນສາມແທ່ງຂຽວນັ້ນເອງທຸກຄົນ. ນີ້ ສາມແທ່ງແດງ ແລ້ວເປັນສາມແທ່ງຂຽວ ເຮົາກໍເອີ້ນວ່າວິເຄາະຖືກຕ້ອງເນາະທຸກຄົນເນາະ. ເອີ້ນວ່າເປັນໄປຕາມທີ່ເຮົາວິເຄາະເລີຍເນາະ ແລ້ວກໍຕາມເທັກນິກຂອງເຮົາເລີຍ ກໍຄືຕາມແທ່ງທຽນນັ້ນເອງ. ເຊິ່ງວ່າຊູຊີຊະນະມາປຸບ ຊູຊີກໍຈະຢຸດເລີຍເນາະທຸກຄົນເນາະ. ຊະນະອໍເດີໜຶ່ງແລ້ວກໍຢຸດເລີຍ. ເຮົາຈະເຮັດອັນນີ້ໄປ ແບ່ງເປັນຮອບເປັນຮອບໄປ. ເຊິ່ງວ່າເຮົາໄດ້ເຮັດກຳໄລໄວ້ຢູ່ທີ່ 1.85 ຫຼຽນ. ເຮົາກໍຈະຢຸດເລີຍເນາະ. ໃນຮອບນີ້ເຮົາຈະຈົ່ງກຳໄລ ແລ້ວກໍຕົ້ນທຶນເຮົາເອົາໄວ້ໄປເກັງກຳໄລ ໄປສືບຕໍ່ປັ່ນໃນຮອບຕໍ່ໄປເນາະ. ຈະພັກຊ່ວງໄປເປັນເວລາ 30 ນາທີ ຊົ່ວໂມງໜຶ່ງ 2 ຊົ່ວໂມງກໍວ່າດຽວໄປນະທຸກຄົນເນາະ. ຫາກວ່າເຮົາເຂົ້າມາແລ້ວຕະຫຼາດໂອເຄ ຕົງຕາມເງື່ອນໄຂ ຕົງຕາມເຕັກນິກ ເຮົາກໍເທຣດ. ຖ້າເຮົາເຂົ້າມາແລ້ວມັນບໍ່ຕົງຕາມເງື່ອນໄຂ ບໍ່ຕົງຕາມເຕັກນິກ ເຮົາກໍບໍ່ເທຣດນະທຸກຄົນເນາະ. ກໍຄືເອົາຕົວເອງໄປຢູ່ຈຸດທີ່ແບບມັນບໍ່ສ່ຽງຫຼາຍເກີນໄປເນາະ ເພາະວ່າການເທຣດນີ້ມັນສ່ຽງຫຼາຍຢູ່ແລ້ວ. ເຮົາເຮັດແນວໃດກໍໄດ້ທີ່ລົດຄວາມສ່ຽງ ເຮົາກໍເຮັດນະທຸກຄົນເດີ. ຂໍບອກກ່ອນເລີຍວ່າການຕັ້ງເປົ້າກຳໄລມັນກໍມີຜົນມີສ່ວນເນາະ ແລະການທີ່ເຮົາມາຢູ່ໃນຕະຫຼາດດົນ ໃຊ້ເວລາຢູ່ດົນ ມັນກໍມີຄວາມສ່ຽງຄືດຽວເນາະ ມັນມີຜົນຕໍ່ຄວາມສ່ຽງຄືດຽວເດີ. ອັນນີ້ຕ້ອງໄປສຶກສາດ້ວຍຕົວເອງນະທຸກຄົນເນາະ ສຶກສາດ້ວຍຕົວເອງ ແລ້ວກໍຊັ່ງຊາເບິ່ງເນາະ. ບໍ່ໄດ້ໝາຍຄວາມວ່າຊູຊີເວົ້ານີ້ຕ້ອງເຊື່ອຕ້ອງຟັງຊູຊີໝົດທຸກຢ່າງ ບໍ່ແມ່ນເນາະ. ອັນນີ້ກໍເວົ້າສະເພາະຄົນທີ່ຊິຟັງ ຊິຟັງກໍຟັງ ບໍ່ຟັງກໍແລ້ວແຕ່ເນາະ. ເອີ້ນວ່າຊູຊີກໍເຄີຍພົບເຄີຍເຈີມາແບບນີ້ ເອີ້ນວ່າຈະມາວ່າແບບປະສົບການຂອງຊູຊີນັ້ນເອງເນາະ. ບໍ່ແມ່ນຊູຊີເປັນຄົນທີ່ແບບເກັ່ງບໍ່ ເທຣດມາດົນແລ້ວຊິເກັ່ງ ຊິປະລະມາຈານ ບໍ່ແມ່ນເນາະ. ທຸກມື້ນີ້ຊູຊີກໍຮຽນຄືດຽວທຸກຄົນ ເອີ້ນວ່າຮຽນ ທຸກມື້ນີ້ກໍຮຽນເນາະ ລອງຜິດລອງຖືກຄືດຽວເນາະ. ແຕ່ສິ່ງທີ່ຊູຊີມາເຮັດຢູ່ນີ້ກໍຄືເປັນການເອົາສິ່ງທີ່ຊູຊີຜິດພາດມາທັງໝົດເນາະທຸກຄົນ ຄວາມຜິດພາດຂອງຊູຊີມາບອກເລົ່າຕໍ່ ຄືສຳລັບຄົນທີ່ເຂົ້າມາລ່າຫຼັງຕາມຫຼັງຊູຊີເນາະ ຄືແບບເຈົ້າບໍ່ຕ້ອງໄປເຈີແບບຊູຊີນັ້ນເອງເນາະ. ຖ້າວ່າເຈົ້າມາເບິ່ງຄລິບຊູຊີແລ້ວ ເຈົ້າຟັງເນາະ ແບບເຈົ້າເຂົ້າໃຈເນາະ ແລ້ວເຈົ້າເຮັດປະຕິບັດຕາມແບບເຄັ່ງຄັດໄດ້ແລ້ວແມ່ນ ເຈົ້າຈະບໍ່ໄປຢູ່ຈຸດທີ່ແບບສ່ຽງ ຫຼືວ່າຈຸດທີ່ເສຍເງິນຄືຊູຊີເດີທຸກຄົນເດີ. ເອີ້ນວ່າຊູຊີເຂົ້າມາເລີ່ມຕົ້ນນີ້ ຊູຊີກໍເສຍເງິນຫຼາຍຄືດຽວເດີທຸກຄົນເນາະ ຜ່ານຈຸດທີ່ສູນເສຍມັນຫຼາຍຄືດຽວ. ແລ້ວຖ້າວ່າອີ່ເຫຼືອຊູຊີຈຶ່ງແບບ ຈຶ່ງມາຢຸດໄດ້ ທີ່ວ່າບໍ່ເທຣດຫຼາຍ ບໍ່ແບບຫວັງລວຍທາງລັດ ກໍຄືຊູຊີມາທົດລອງຫຼາຍແລ້ວທຸກຄົນ ພະຍາຍາມລອງມາແລ້ວເນາະ ທ້າທາຍຕົວເອງມາແລ້ວ ມັນບໍ່ເວີກທຸກຄົນ ມັນບໍ່ໄດ້ເນາະ ມັນບໍ່ມີທາງລັດຂອງຄວາມລວຍເດີທຸກຄົນເດີ. ຄືມັນບໍ່ລວຍທາງລັດໄດ້ ເຮົາມາເທຣດ ເຮົາຄິດວ່າເທຣດຫຼາຍແລ້ວຈະໄດ້ກຳໄລຫຼາຍ ຈະລວຍໄວ ມັນບໍ່ລວຍທຸກຄົນ ມັນເຮັດໃຫ້ເຮົາທຸກໄວດ້ວຍຊ້ຳເນາະ. ເພາະສະນັ້ນອັນນີ້ຕ້ອງໄດ້ແບບໄຕ່ຕອງຄືດີເນາະ ເຂົ້າໃຈນຳດຽວເດີ. ສຳລັບ EP ນີ້ຊູຊີກໍຈະຢຸດສ່ຳນີ້ເນາະ ເອີ້ນວ່າເວົ້າມັນຫຼາຍແລ້ວ ເບີຄລິບມັນຍືດມັນຍາວ ໄປຕໍ່ EP ຕໍ່ໄປເນາະ. ສຳລັບຄົນທີ່ບໍ່ເຂົ້າໃຈເລີຍກໍສາມາດເມັ້ນມາ ຫຼືວ່າສາມາດທັກເຂົ້າມາປຶກສາສ່ວນໂຕໄດ້ ເຊິ່ງວ່າເຟສບຸກເນາະ ໂຊຢູ່ໜ້າຈໍເນາະ ຫຼືວ່າຢູ່ໜ້າໂປຣໄຟລ໌ເດີ. ເອີ້ນວ່າເຟສບຸກສ່ວນໂຕນີ້ສາມາດທັກເຂົ້າມາປຶກສາໄດ້ ປຶກສາຟຣີເນາະ. ແລະການທີ່ມາເຮັດຄລິບນີ້ ຂໍຢ້ຳ ບໍ່ໄດ້ມີເຈດຕະນາຊັກຊວນໃຫ້ຜູ້ໃດມາລົງທຶນນຳຂ້ອຍເນາະ ເອີ້ນວ່າເຮັດເປັນແນວທາງ ຫຼືວ່າມາແຊປະສົບການຂອງຕົວເອງເທົ່ານັ້ນເນາະ. ສຳລັບຄົນທີ່ມີໃຈຮັກມັກເນາະ ກໍສາມາດທີ່ມາສຶກສາ ມາເອົາຄວາມຮູ້ການວິເຄາະກຣາຟ ການບໍລິຫານເງິນ ການເບິ່ງແນວໂນ້ມຕະຫຼາດຂອງຊູຊີ ໄປປະຍຸກໃຊ້ໃນຮູບແບບຂອງຕົວເອງໄດ້ເນາະທຸກຄົນເນາະ. ຫວັງວ່າຄລິບນີ້ຈະມີປະໂຫຍດສຳລັບທຸກຄົນເນີ.